ຫຼັງຈາກອາຈານຕິງລີປະກາດຊອກຫາລົດໄປຮັບແມ່ນ້ອງອຸ້ຍ ສາວລາວທີ່ຖືກໄຟຄອກ ເຫດໄຟໄໝ້ຢູ່ທີ່ຜັບ ຫຼືວ່າໂຮງເບຍລາດພ້າວມື້ຄືນນີ້ ໂທມາຮ້ອງຫົ່ມຮ້ອງໄຫ້ກັບອາຈານຕິງລີ ບອກວ່າພ້ອມແລ້ວທີ່ຈະໄປຫາລູກຢູ່ທີ່ໂຮງພະຍາບານກຸງເທບ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ກັນຄລິບນີ້ ພວກເຮົາຍັງຈະໄປຕິດຕາມເນາະ ຈະໄປຕິດຕາມສາວລາວທີ່ໄດ້ຮັບບາດເຈັບຈາກເຫດໄຟໄໝ້ມື້ຄືນນີ້ ຢູ່ທີ່ໂຮງເບຍລາດພ້າວ. ປັດຈຸບັນນີ້ເພິ່ນນັ້ນເຖິງມືໝໍເປັນທີ່ຮຽບຮ້ອຍແລ້ວແຫຼະ ແຕ່ວ່າທຸກຄົນເອີຍເນາະ ແຕ່ວ່າອາຈານຕິງລີກໍໄດ້ປະກາດຫາແມ່ ປະກາດຫາແມ່ໄດ້ແລ້ວ ຍັງປະກາດຫາລົດທີ່ຈະໄປຮັບແມ່ເພິ່ນ. ອາຈານຕິງລີໄດ້ຕິດຕໍ່ຮຽບຮ້ອຍແລ້ວ ມີລົດຂອງກູ້ໄພພ້ອມທີ່ຈະໄປຮັບເອົາແມ່ຂອງນ້ອງອຸ້ຍ ກັບແມ່ຂອງເພິ່ນກໍໂຊກດີທີ່ມາເຮັດວຽກຢູ່ທີ່ປະເທດໄທ ຢູ່ເຂດບໍ່ວິນບໍ ທ່ານຜູ້ຊົມເອີຍ ຈະໄປຮັບຢູ່ເຂດບໍ່ວິນ ແລ້ວກໍຈະມາສົ່ງໃຫ້ໄປດູແລລູກຢູ່ທີ່ໂຮງພະຍາບານທາງກຸງເທບພຸ້ນລະເນາະ. ໂທມາຮ້ອງຫົ່ມຮ້ອງໄຫ້ ອາຈານຕິງລີກໍໃຫ້ກຳລັງໃຈ ບອກວ່າ ໂອ້ຍ ບໍ່ເປັນຫຍັງເດີ ລູກຍັງບໍ່ທັນໄດ້ຈາກໄປ ລູກພຽງແຕ່ບາດເຈັບຊື່ໆ ຖືກໄຟຄອກ ໄຟເຜົາເລັກໆນ້ອຍໆຊື່ໆ ດຽວເອົາເບີເຈົ້າມາ ຂ້ອຍຊິໃຫ້ກູ້ໄພ ເຂົາເຈົ້າຊິໄປຮັບເຈົ້າມື້ແລງນີ້ແລ້ວ ວ່າຊັ້ນເດ. ຄືອາຈານຕິງລີກະບໍ່ຮູ້ວ່າຊິເຮັດແນວໃດ ຈັກຊິຮ້ອງ ຈັກຊິໄຫ້ນຳ ກະເປັນຕາສົງສານເດ້ທ່ານຜູ້ຊົມ FC ແຟນຄລັບເອີຍ. ໂອ້ ຄັນບໍ່ເປັນເພາະອາຈານຕິງລີນີ້ ຢູ່ທາງຝັ່ງໄທນີ້ກໍບໍ່ຮູ້ຂ່າວຄາວອີ່ຫຍັງໄດ້ວ່າລູກຕົນເອງເປັນຈັ່ງໃດ ແລະກໍບໍ່ຮູ້ຊິຕິດຕໍ່ຫາເບີຜູ້ໃດອີກຕື່ມ. ຍັງດີທີ່ມີອາຈານຕິງລີນີ້ເປັນສື່ກາງ ເປັນຄົນກາງ ມີເບີອາຈານຕິງລີຢູ່ນີ້ ຈຶ່ງເຮັດໃຫ້ພວກເຮົາເຈົ້າຂ້ອຍຄົນຫຼອກຄົນລາວນີ້ສາມາດຕິດຕໍ່ຫາແມ່ຂອງເພິ່ນໄດ້ ແລ້ວກໍພ້ອມທີ່ຈະໃຫ້ໜ່ວຍກູ້ໄພໄປຮັບເອົາແມ່ຂອງນ້ອງອຸ້ຍ ເດີນທາງມາຍັງໂຮງພະຍາບານຢູ່ແຖວກຸງເທບນັ້ນເອງ ທ່ານຜູ້ຊົມເນາະ. ຮັລໂຫຼ ສະບາຍດີເຈົ້າ ໂດຍ ເອົາເບີໂທມາໃຫ້ແດ່ ດຽວຜົມປະສານລົດໄດ້ແລ້ວ ດຽວເພິ່ນຊິໄປຮັບເດີ ຊິພາໄປສົ່ງຫາລູກ. ດຽວໜູຍັງຕັ້ງສະຕິກ່ອນແປັບໜຶ່ງ. ຕັ້ງສະຕິດີໆ ໃຈເຢັນໆ ລູກຍັງຮັກສາໂຕຢູ່ ຍັງບໍ່ໄດ້ເປັນຫຍັງ. ດຽວເອົາເບີໂທແມ່ມາ ແລ້ວກໍຈະສົ່ງໃຫ້ເຈົ້າໜ້າທີ່ກູ້ໄພໄປຮັບເດີ. ໂດຍ ໂດຍ ຈະສົ່ງໃຫ້ຄ່ະ. ເຈົ້າ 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 ຄ່ະ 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 ໂອເຄ ຄັບ ຄັບ. ຮັລໂຫຼ. ສຳລັບຕຸນຕ່າຍ ແລະກະນ້ອງຕ່າຍນີ້ກະຖືວ່າເປັນເລື່ອງລາວດີໆເດ້ເນາະ ເຖິງວ່າມັນຈະເກີດເລື່ອງເຫດຮ້າຍແບບນີ້ ແຕ່ວ່າມັນກໍຖືວ່າມີເລື່ອງລາວດີໆເຂົ້າມາໃນຊີວິດຂອງຕຸນຕ່າຍ ແລະກະກັບຕຸນເອ ທ່ານຜູ້ຊົມ. ສອງຕຸນນີ້ຕັ້ງແຕ່ກ້າວຂາມາຢູ່ປະເທດໄທນີ້ ມີເຄສຕົວຢ່າງໃຫ້ເຫັນ ໃຫ້ສຶກສາໄປນຳກັນເລີຍທ່ານຜູ້ຊົມ ແລະກະຈະໄດ້ເຫັນເລື່ອງລາວວ່າ ເຄສນ້ອຍ ເຄສໃຫຍ່ ແຕ່ລະລະດັບມັນແຕກຕ່າງກັນພຽງໃດ ທັງຄູບາອາຈານເຂົາເຈົ້າມີການວາງຜົງວາງແຜນກັນແນວໃດ ຄືມັນເປັນຜົນດີກັບຕຸນຕ່າຍ ແລະກະຕຸນເອເລີຍລະ ທ່ານຜູ້ຊົມ FC ແຟນຄລັບ. ມື້ວານນີ້ຄືວ່າໄດ້ຍິນຂ່າວຄາວວ່າທາງສາຍທານກໍຄືວ່າໄດ້ໄປ ແຕ່ບໍ່ແນ່ວ່າສາຍທານທາງນະຄອນພະນົມນີ້ໄດ້ໄປຊ່ວຍກັນບໍ່. ຄັນໄປນີ້ກໍຄືຕຸນເອນີ້ໜ້າຈະໄດ້ໄປນຳ ແຕ່ວ່າຊ່ວງນີ້ນະ ຕຸນເອນະ ຫາຍໄປຈາກສື່ສັງຄົມໂຊຊຽວນະ ຫາຍໄປສອງມື້ສາມມື້ແລ້ວໃດ໋ ຈັກເພິ່ນໄປໃສມາໃສ ເພິ່ນການຮ່ຳການຮຽນຂອງເພິ່ນເປັນແນວໃດ ຫຼືວ່າເພິ່ນມີວຽກເຮັດງານທຳ ຫຼືວ່າເພິ່ນໄປເຮັດວຽກບໍ ອັນນີ້ກະບໍ່ແນ່ໃຈເດີ FC ແຟນຄລັບເອີຍເນາະ. ກະໃຫ້ທຸກຄົນຕິດຕາມຢ່າງໃກ້ຊິດ. ປັດຈຸບັນນີ້ໄດ້ຍິນວ່າຜູ້ໄດ້ຮັບບາດເຈັບນີ້ເພີ່ມຂຶ້ນມາເປັນ 60 ກວ່າລາຍແລ້ວບໍ? 60 ກວ່າລາຍແລ້ວ ອາດຈະມີຫຼາຍກວ່ານັ້ນ ເພາະວ່າຢູ່ໃນຜັບແຫ່ງນີ້ນີ້ ບັນຈຸຄົນໄດ້ນີ້ ຕາມທີ່ຂ້ອຍເບິ່ງໄດ໋ ບັນຈຸຄົນໄດ້ບໍ່ແມ່ນນ້ອຍໆໃດ໋ ບໍ່ຕ່ຳກວ່າ 500 ເຖິງ 1000 ນີ້ແຫຼະເນາະ ບໍ່ຕ່ຳກວ່າຫຼັກພັນ ຕາມທີ່ຂ້ອຍເບິ່ງ ມັນເປັນເທັກດັງໆອີກຕື່ມ ທ່ານຜູ້ຊົມເອີຍ. ເພາະສະນັ້ນແລ້ວກະໃຫ້ຕິດຕາມຢ່າງໃກ້ຊິດ ພີ່ນ້ອງຊາວລາວຂອງພວກເຮົາ ນອກຈາກສອງຄົນນີ້ແລ້ວ ຍັງຈະມີຜູ້ໃດອີກຕື່ມເນາະ. ຄົນແລກເດີ ຄົນແລກນີ້ກໍຄືວ່າເພິ່ນເສຍໄປແລ້ວ ກູ້ໄພກຳລັງຈະນຳມາສົ່ງຈົນຮອດດ່ານພີ້ເນາະທ່ານຜູ້ຊົມ, ຈົນຮອດດ່ານ ແລ້ວອີກຜູ້ໜຶ່ງກະກຳລັງ ອີກຜູ້ໜຶ່ງນັ້ນກໍຄືກຳລັງນອນຢູ່ທາງໂຮງພະຍາບານຢູ່ເດີທຸກຄົນ. ອີກຄົນໜຶ່ງນີ້ຍັງນອນຢູ່ໂຮງພະຍາບານຢູ່. ອາຈານຕິງລີເປັນຜູ້ປະສານງານໃຫ້ແມ່ ໃຫ້ຍາດຕິພີ່ນ້ອງເພິ່ນໄປເຝົ້າ ເພາະວ່າບໍ່ມີຜູ້ໃດ. ແຕ່ວ່າຍັງໂຊກດີໜ້ອຍໜຶ່ງທີ່ແມ່ລາວຫັ້ນນາ, ຍັງໂຊກດີທີ່ວ່າແມ່ລາວຫັ້ນກໍມາເຮັດວຽກຢູ່ທາງຝັ່ງໄທນີ້ ທ່ານຜູ້ຊົມເອີຍ. ມາເຮັດວຽກຢູ່ທາງຝັ່ງໄທ ມັນກະຈຶ່ງເຮັດໃຫ້ອັນນັ້ນເນາະ, ມັນກໍເລີຍຈຶ່ງເຮັດໃຫ້ວ່າປະສານງານກັນງ່າຍຂຶ້ນ, ຍັງໂຊກດີເດ້ເນາະ. ກໍຖືວ່າເປັນເລື່ອງທີ່ເສົ້າໃຈທີ່ສຸດທັງຝັ່ງໄທ ແລະກະຝັ່ງລາວ ທ່ານຜູ້ຊົມ. ໂອ້ໂຫ ບໍ່ຄິດບໍ່ຝັນວ່າຢູ່ຊື່ໆຈະມາເກີດເລື່ອງລາວແບບນີ້ອະ ທ່ານຜູ້ຊົມ. ຜູ້ໃດເຫັນຜູ້ໃດກໍຕົກອົກຕົກໃຈເນາະ, ເກີດຢູ່ກັບບ້ານໃດເມືອງໃດ ເຮົາກໍບໍ່ຢາກໃຫ້ມັນເກີດ, ເຮົາກໍບໍ່ຢາກສະບາຍໃຈແລ້ວແນວນີ້ນະເນາະ ທ່ານຜູ້ຊົມເອີຍ. ສູນເສຍແບບນີ້ນະ ແລະທີ່ສຳຄັນກໍຄືວ່າ ຄົນລາວຂອງພວກເຮົານີ້ໄປເທັກນີ້ຈັກຄົນເນາະ ມີທໍ່ໃດດຽວນີ້ຫັ້ນນະ. ກໍຫວັງວ່າຈະບໍ່ໄດ້ຍິນຂ່າວຄາວວ່າ ໂອ້ຍ ຄົນລາວມີຊື່ເພີ່ມຂຶ້ນ ນູ້ນນີ້ນັ້ນ ອີ່ຫຍັງຕ່າງໆນີ້. ບໍ່ຢາກໃຫ້ມັນມີເລື່ອງແນວນີ້ເລີຍທຸກຄົນເອີຍ, ບໍ່ຢາກໃຫ້ມັນມີອີ່ຫຼີອີ່ຫຼໍນະເນາະ. ດຽວກໍຟັງຂ່າວຕໍ່ໄປວ່າອາຈານຕິງລີເພິ່ນຈະວາງແຜນແນວໃດ, ເພິ່ນຈະເຮັດແນວໃດຕໍ່ໄປເນາະ. ເຮົາກໍມາຟັງເລື່ອງລາວຕອນຕໍ່ໄປກໍແລ້ວກັນ. ຍັງໂຊກດີທີ່ມີກູ້ໄພໄທຫຼາຍໜ່ວຍງານທີ່ເຂົາເຈົ້າຮັບປະສານງານ ແລະເຂົາເຈົ້າກໍຮູ້ເບີກູ້ໄພລາວຝັ່ງນີ້, ມັນຈຶ່ງສະດວກສະບາຍສ່ຳກັບປະເທດດຽວກັນຊ້ຳນະ ທ່ານຜູ້ຊົມເອີຍເນາະ. ເລື່ອງລາວຈະເປັນແນວໃດຕໍ່ ກໍໃຫ້ທຸກຄົນຕິດຕາມຢ່າງໃກ້ຊິດກໍແລ້ວກັນ. ທາງເຈົ້າໜ້າທີ່ຝ່າຍໄທກໍເຂົ້າໄປທັນທີທັນໃດ ແລະກໍວ່ອງໄວອີກຕື່ມ. ໜ່ວຍເກັບຫຼັກຖານ, ໜ່ວຍພິສູດຫຼັກຖານ ແລະກໍໜ່ວຍ ເຂົາເອີ້ນວ່ານິຕິເວດບໍ ທີ່ພິສູດອັດຕະລັກຫັ້ນນະເນາະ. ຄັນເປັນບ້ານເຮົາໄປຈ້າງອາທິດໜຶ່ງພຸ້ນແຫຼະ ຈຶ່ງຊິຮູ້ວ່າການພິສູດວ່າກະດູກກອງນີ້ເປັນຂອງໃຜ, ອັນນີ້ເປັນຂອງຜູ້ໃດ, ຊື່ນາງຫຍັງ. ບໍ່ມີທາງ, ບ້ານເຮົານີ້ອາທິດ ຫຼືຕ້ອງໄດ້ຫາຊ່ຽວຊານຈາກຕ່າງປະເທດ, ໜຶ່ງໃນນັ້ນກໍຊິຫາຊ່ຽວຊານທັງຝັ່ງໄທມາຮ່ວມກັນ, ທັງຫວຽດນາມ, ທັງຈີນແນວນີ້. ສະໄໝກ່ອນຕອນຍົນຕົກຢູ່ທາງຈຳປາສັກຫັ້ນເດ ກໍໄດ້ຈຳເປັນຕ້ອງໄດ້ເອີ້ນຫາທັງອັນນ່າ ເຂົາເອີ້ນນິຕິເວດຂອງທາງຝັ່ງໄທມາຊ່ວຍພິສູດອັດຕະລັກ. ຄັນບໍ່ຊັ້ນລະແມ່ນຈົບເລີຍທຸກຄົນ, ຈົບເລີຍເນາະ. ເອົາ ກໍຊິຝາກຝັງກັນເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນເດີ. ສຸດທ້າຍນີ້ກໍສະແດງຄວາມເສຍອົກເສຍໃຈນຳກໍແລ້ວກັນເນາະ ສຳລັບຜູ້ທີ່ສູນເສຍ, ສຳລັບອັນນ່າຜູ້ທີ່ຍັງນອນໂຮງພະຍາບານ ກໍຂໍອວຍພອນໃຫ້ເຈົ້າຫາຍດີໄວໆ ແລ້ວກໍຕໍ່ນີ້ໄປກໍໃຫ້ມີສະຕິລະມັດລະວັງໂຕ ຊິໄປໃສມາໃສເດິກໆເດີນໆເນາະ, ກໍໃຫ້ຄິດເຖິງຄົນທາງບ້ານເອົາໄວ້ໃຫ້ດີ ຊິເຂົ້າຜັບເຂົ້າບາກໍໄດ້ເນາະ. ມັນເປັນເລື່ອງທີ່ໃຜກໍບໍ່ຄາດຄິດ ແຕ່ວ່າມັນມີໂອກາດເກີດຂຶ້ນໄດ້ຕະຫຼອດ, ມັນບໍ່ແມ່ນຄັ້ງທຳອິດນີ້, ມັນເປັນຫຼາຍຄັ້ງແລ້ວ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້, ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນເດີທຸກຄົນ, ສະບາຍດີ.